ເຈົ້າ ຕອນນີ້ເຮົາກໍຢູ່ທີ່ແຖວເຂດໂພນພະເນົາເດີເຈົ້າ ຈຸດ BRT ໂພນພະເນົາ ທີ່ເຫັນເປັນໄຟຂຽວຢູ່ຫັ້ນ ແມ່ນເປັນໄຟທີ່ເພິ່ນເຮັດໃໝ່ໃສ່ໃໝ່ ຄັນອອກໄປເບື້ອງຂວາມືນີ້ກໍອອກໄປທາງໂພນພະເນົາຄືກັນເດີເຈົ້າ. ດຽວແອດມິນພາທ່ານຜູ້ຊົມຂີ່ລົດເລາະໄປເບິ່ງບັນຍາກາດ ຈົນຮອດພຸ້ນແຫຼະ ແຖວທາງສວນປະຕູສອກປະຕູໄຊ ແລ້ວເຮົາກໍຈັ່ງໄປຕໍ່ແຖວທາງວັດໄຕເນາະເຈົ້າທ່ານຜູ້ຊົມ ໄປທາງວັດຕອກວັດໄຕຫຍັງຕ່າງໆ. ແຕ່ວ່າຄລິບນີ້ເຮົາມາເບິ່ງນີ້ກ່ອນເຈົ້າ. ນີ້ຖືວ່າເປັນໄຟຈຸດໄຟແດງໄຟຂຽວ ບ່ອນເຂດຄ້ອຍໂພນເຄັງເນາະ ຊ່ວງໜຶ່ງທີ່ວ່າລົດຕິດຢູ່ຫັ້ນ ແມ່ນເພິ່ນເຮັດນີ້ແຫຼະເນາະ ເພິ່ນແປງກໍ່ສ້າງອັນນີ້ນີ້ແຫຼະ. ແຕ່ຕອນນີ້ນີ້ຖືວ່າແລ້ວແລ້ວນີ້ ຈຸດເຂດນີ້ຕາມເບິ່ງນີ້ເນາະ ແຕ່ຍັງບໍ່ທັນສົມບູນເທື່ອ ກໍຍັງຄົງເປັນສະຖານີຢູ່ທີ່ກາງຖະໜົນຄືເກົ່າເນາະເຈົ້າທ່ານຜູ້ຊົມ. ກະລອງໃຊ້ໄປກ່ອນ ເພາະວ່າຈັ່ງໃດມັນກະໄດ້ສ້າງມາໄດ້ເດ້. ເສຍເງິນເສຍຄຳມາກະບໍ່ແມ່ນງ່າຍແຫຼະເນາະ ບໍ່ແມ່ນໜ້ອຍເດ້ນີ້. ຊາໄດ້ຍິນໂຄງການທີ່ເພິ່ນເວົ້ານີ້ວ່າ 90 ປາຍລ້ານໂດລາພຸ້ນເດ້ເຈົ້າທ່ານຜູ້ຊົມ ສຳລັບສະເພາະແຕ່ກ່ຽວກັບເລື່ອງໂຄງການຂອງ BRT ອັນນີ້ເຮົາກະເບິ່ງຕາມຂ່າວຕາມຄາວ ຈັກແມ່ນຫຼືບໍ່ຫຼືບໍ່ ອັນນີ້ກະຕິດຕາມນຳບ່ອນອື່ນຕື່ມເນາະເຈົ້າ. ແຕ່ວ່າແອດມິນກະໄດ້ເຫັນຄ່າວໆ ນີ້ແຫຼະ ຖ້າຫາກວ່າມີລົດມາຈອດຢູ່ນີ້ ກະຊິປະມານນີ້ເຈົ້າທ່ານຜູ້ຊົມ. ເຮົາກະຈະໄປໄດ້ແລວທາງດຽວຄືເກົ່າເນາະ ບໍ່ຈອດບໍ່ໄດ້ດອກ. ເພາະວ່າຫຍັງ? ເພາະວ່າມັນມີຮ້ານຄ້າເດ້ ມີຕະຫຼາດເດ້ ຈັ່ງຊີ້ນະ. ຄັນສົມມຸດຫ້າມບໍ່ໃຫ້ຈອດນີ້ ໂອ້ ຮັບຮອງເລີຍວ່າພໍ່ຄ້າແມ່ຄ້າແຄມທາງນີ້ເດືອດຮ້ອນແນ່ນອນແຫຼະ ເພາະວ່າບໍ່ມີລູກຄ້າໄປຊື້ລະເນາະ. ເພາະວ່າຄືເຮົາຮູ້ນຳກັນຢູ່ ບໍ່ວ່າແຕ່ໃຜເດ້ ບ່ອນໃດມັນສະດວກກໍຢາກຈອດ ຫຍັງປະມານນັ້ນຫັ້ນແຫຼະ. ເອົ້າ ຈັ່ງໃດກໍຢ່າເນາະ ເຖິງແມ່ນວ່າສະດວກ ແລະ ຈອດນີ້ກໍຢາກໃຫ້ເບິ່ງຄວາມເປັນຈິງ ບ່ອນໃດທີ່ເພິ່ນຫ້າມກໍຢ່າຈອດຊະເນາະ. ຄືຈັ່ງຊີ້ແຫຼະ ການຂາວການແດງຈັ່ງຊີ້ນີ້ກໍຫ້າມຈອດເດັດຂາດ ອັນນີ້ນະ ເຮົາກໍບໍ່ຈອດເນາະ. ໂອ້ ຫຼາຍຄົນຮູ້ດີຢູ່ດອກອັນນີ້ນະເນາະ. ອັນນີ້ແອດມິນກໍເວົ້າໄປຕາມນຳຈັ່ງຊີ້ດອກເຈົ້າ. ຈຸດຂອບເຂດນີ້ແມ່ນໂພນເຄັງເດີເຈົ້າ. ໂອ້ ສູງ ໂພນເຄັງນີ້ ຄັນນ້ຳຖ້ວມໂພນເຄັງນີ້ ຖືວ່ານະຄອນວຽງຈັນບໍ່ມີບ່ອນໃດເຫຼືອ ແມ່ນຖ້ວມເບິດລະເຈົ້າ. ງາມ ເວົ້າຄວາມຈິງ ມັນກະງາມເນາະ ມັນເຫັນຊັດເຈນເສັ້ນທາງ ງາມ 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 ງາມ. ຕັ້ງແຕ່ວ່າ ຄືເວົ້າຫັ້ນແຫຼະ ຜ່ານມາ ມີແຕ່ລອງໃຊ້ໄປເບິ່ງກ່ອນເຈົ້າ. ຈຸດນີ້ແມ່ນເຮົາສາມາດເຂົ້າໄປໃນເດີ່ນພະທາດຫຼວງໄດ້ເນາະ ເປັນເສັ້ນທາງຕັດໃໝ່. ຖືວ່າງາມ ຍອມຮັບວ່າງາມຫັ້ນລະ. ຕັ້ງແຕ່ວ່າເວລາທີ່ມີການໃຊ້ລົດຖະໜົນຕົວຈິງ ເຊັ່ນວ່າໃນຊ່ວງເຂົ້າວຽກເຂົ້າການຫຍັງຫັ້ນແຫຼະ ມັນກໍບໍ່ດົນດອກເນາະເຈົ້າທ່ານຜູ້ຊົມ. ເອົ້າ ຄ່ອຍເປັນຄ່ອຍໄປ ເຮົາຮູ້ວ່າທາງເຮົາມັນແຄບຈັ່ງຊີ້ແລ້ວນີ້ ກໍຄືເວົ້າຫັ້ນນະ ຄັນບໍ່ຈຳເປັນແທ້ໆນີ້ ຢ່າຊິໄປຈອດເດັດຂາດເນາະ. ຕາມແລວທີ່ເພິ່ນຂຽນໄວ້ ເພິ່ນແຕ້ມໄວ້ ການຂາວການແດງນີ້ຫ້າມຈອດ. ຄັນເຮົາປະຕິບັດໄດ້ນີ້ ມັນກໍຊິຫຼຸດຜ່ອນການແອອັດໄປ. ເບື້ອງຕົ້ນນີ້ກໍຊິຍາກໆແດ່ຫັ້ນນະເຈົ້າ ທຳອິດນີ້ນະເນາະ. ຕໍ່ໄປມັນກໍຊິຄິດຊິນ ຊິເຄີຍໄປເອງຫັ້ນແຫຼະ ຜູ້ຄົນກໍດີ. ມີແຕ່ວ່າແມ່ນໃຜທີ່ມີຈຸດປະສົງໄປທາງອື່ນ ຄັນບໍ່ຈຳເປັນກໍຢ່າໃຊ້ທາງນີ້ ປະມານນັ້ນເອົາເນາະ. ຈຸດຂອບເຂດນີ້ກໍແຖວສາຍສວຍກັນກັບທາງຫໍພິພິທະພັນທ່ານສຸພານຸວົງເນາະເຈົ້າ. ນີ້ກໍມາຫາຂອບເຂດແຖວໂພນສະອາດແລ້ວນີ້ ຕຶກດັງບ້ານຊ່ອງກໍເກີດຂຶ້ນລະ ເກີດຂຶ້ນຫຼາຍເນາະ. ວຽງຈັນນີ້ກໍເລີ່ມລະ ເລີ່ມໄປໃນທາງທີ່ເຂົາເຈົ້າ ເອົາ ເກືອບຕຳໝາ ໝາແລ່ນເຂົ້າໃນ BRT. ວຽງຈັນກະຊິກ້າວເຂົ້າສູ່ຍຸກທີ່ເປັນຕຶກດັງບ້ານຊ່ອງທີ່ສູງຂຶ້ນແລ້ວ ເນື່ອງຈາກວ່າດິນມັນໃນຕົວເມືອງນີ້ມັນຈຳກັດແລ້ວເດ້. ສະນັ້ນກໍຕ້ອງໄດ້ ຈຳເປັນຕ້ອງໄດ້ເຮັດສູງຂຶ້ນເນາະ. ອັນນີ້ມັນກະຖືວ່າເປັນຄວາມທີ່ມັນຫຼີກລ່ຽງບໍ່ໄດ້ເນາະ. ສຳຄັນນີ້ແຫຼະເຈົ້າທ່ານຜູ້ຊົມ ສາຍຟືນ ສາຍໄຟ ສາຍເຄເບິນນີ້ນະ ຢາກໃຫ້ມັນເປັນໄປໄດ້ເນາະ. ບາງຊ່ວງກ່ອນເຮົາກໍເວົ້າກ່ຽວກັບເລື່ອງຂ່າວ ເຮັດຂ່າວອອກມາວ່າຊິມີບໍລິສັດເອົາສາຍຟືນສາຍໄຟລົງພື້ນດິນ ເຫັນຂ່າວອອກມາຊື່ໆ ແຕ່ສຸດທ້າຍກໍບໍ່ເຫັນວ່າເຮັດອີ່ຫຍັງຫັ້ນນະເຈົ້າ. ເຮົາບໍ່ທັນເຫັນເນາະ. ອັນນີ້ນີ້ກໍເວົ້າຕາມຄວາມເປັນຈິງຫັ້ນແຫຼະ ເຄີຍເຫັນຂ່າວມາແລ້ວ ແຕ່ວ່າ ໂອ້ ຜ່ານມາເປັນປີແລ້ວ ແຕ່ເຮົາກໍບໍ່ເຫັນນະ ປະມານນັ້ນ. ເອົາ ຈຸດສະຖານີ BRT ໂພນສະອາດ ກໍຫວັງຢ່າງຍິ່ງວ່າຊິມີຜູ້ໃຊ້ບໍລິການຫຼາຍເນາະ. ນີ້ມີທ່ານໜຶ່ງເພິ່ນເວົ້າວ່າ ການທີ່ເຮັດ BRT ນີ້ ບໍ່ແມ່ນເຮັດເພື່ອຫຼຸດຜ່ອນການສັນຈອນແອອັດໃນຕົວເມືອງເດີ ເພິ່ນວ່າຈັ່ງຊີ້ເນາະ. ເພິ່ນສົ່ງຂ່າວມາ ເພິ່ນວ່າການເຮັດ BRT ນີ້ ແມ່ນວ່າເປັນການເຮັດໃຫ້ສະເພາະຜູ້ທີ່ວ່າຕ້ອງການຢາກໄປໄວມາໄວ ໄປດ່ວນມາດ່ວນ ຕ້ອງໃຊ້ BRT ຫຍັງປະມານນີ້ ເພິ່ນເວົ້າເນາະ. ມັນກໍຊິແມ່ນຄວາມເພິ່ນຫັ້ນແຫຼະ ເພາະວ່າບໍ່ມີໃຜເຂົ້າມາຮ່ວມມາສົນນຳເດ້ ມີແຕ່ສອງຄັນສວນກັບກັນໄປມາ ແຕ່ວ່າລົດຫັ້ນຫຼາຍຄັນ ເວົ້າວ່າເສັ້ນທາງຫັ້ນນະ ສວນກັບກັນໄປມາ ກໍຊິປະມານນີ້ເຈົ້າ. ກໍຊິແມ່ນ ກໍຊິຄືຄວາມເພິ່ນເວົ້າ ເພິ່ນເວົ້າຖືກເດ້ເນາະ. ແມ່ນໃຜຟ້າວໄປຟ້າວມາຟ້າວ ໃຫ້ຂຶ້ນ BRT ມັນບໍ່ຕິດວ່າຊີ້ຊະ ກໍບໍ່ຕ້ອງໃຊ້ລົດສ່ວນຕົວ. ເອົາ ເບື້ອງຂວາມືນີ້ແມ່ນເປັນໂຄງການ ດຽວໃຫ້ເບິ່ງໜ້ອຍໜຶ່ງ. ນີ້ເຮັດແລ້ວເດີເຈົ້າ ນີ້ແຫຼະໂຄງການທີ່ເຮົາເຫັນຢູ່ນີ້ ໜ້າຈະແມ່ນເປັນໂຮງແຮມແຖວປະຕູໄຊນີ້ ຖ້າເກີດຂຶ້ນແລ້ວກໍຊິເປັນໂສມໜ້າໃໝ່ຂຶ້ນມາອີກແບບ ບາດກ້າວໜຶ່ງ ແບບໜຶ່ງ. ເພາະວ່າຫຍັງຈຶ່ງວ່າຊັ້ນ ເພາະວ່າລ້ອມຮົ້ວມານີ້ ມັນຈັກເທົ່າໃດປີແລ້ວເນາະເຈົ້າ ມັນກໍເປັນແບບລັກສະນະແບບສັງກະສີຊື່ໆ ມັນບໍ່ໂດດບໍ່ເດັ່ນອີ່ຫຍັງຫັ້ນນະ ທັງທີ່ວ່າມັນຢູ່ຈຸດບ່ອນທີ່ມັນສຳຄັນອີ່ຫຼີເດນີ້ນະ ເຂດນີ້ນະ. ສະນັ້ນເພິ່ນສ້າງມາແບບນີ້ນະ ດີແລ້ວເຈົ້າ ດີແລ້ວ. ມັນກໍຈະເປັນສີສັນຮູບແບບ ມັນກໍຊິທັນສະໄໝພັດທະນາຂຶ້ນຕື່ມອີກ. ເອົາ ມາເບິ່ງວ່າວຽງຈັນແຕ່ນີ້ຮອດປີ 2030 ຈະເປັນແນວໃດອີກ 5 ປີຂ້າງໜ້າເຈົ້າທ່ານຜູ້ຊົມ. ກໍຫວັງຢ່າງຍິ່ງວ່າມັນຈະພັດທະນາໄປໃນທາງທີ່ບວກ ຄືແອດມິນເວົ້າຫັ້ນລະ. ແອດມິນເຮັດຈັ່ງຊີ້ແຫຼະ ລົງເຟສບຸກວ່າຂໍໃຫ້ພັດທະນາໄປທາງທີ່ບວກ ເຂົາຫົວຂວັນແອດມິນ ເພາະວ່າບາງຄົນກໍຄອມເມັນວ່າ ໂອ້ຍ ບໍ່ເວົ້າແລ້ວເລື່ອງນັ້ນ. ເບິ່ງຜູ້ຄົນ ປາ ມີສີສັນຫຼາຍຂະໜາດເຈົ້າທ່ານຜູ້ຊົມ ຫຼາຍແທ້ເນາະ. ຈັ່ງຊີ້ລະບໍ່ ເປີດໄຟອີ່ຫຍັງຕ່າງໆ ງາມ. ປະຕູໄຊເຮົາມີສະເໜ່ນະເຈົ້າທ່ານຜູ້ຊົມ ມີສະເໜ່ຫຼາຍເນາະ. ເພິ່ນມີຄວາມຄິດມາສ້າງປະຕູໄຊແບບນີ້ໄດ້ນີ້ ໂອ້ ຖືວ່າສຸດຍອດເດ້ ຄາວສະໄໝແຕ່ກີ້ນີ້ນະ. ສະນັ້ນກໍເປັນສັນຍະລັກແຫ່ງວິກຕໍເຣຍເນາະ ຮັບແຫ່ງໄຊຊະນະຫັ້ນແຫຼະ ອະນຸສາວະລີປະຕູໄຊແຫ່ງໄຊຊະນະ. ນັບແຕ່ນີ້ຕໍ່ໄປກໍຂໍໃຫ້ວຽງຈັນໄດ້ມີໂອກາດໄດ້ສ້າງໄດ້ສານຳເພິ່ນເດີເຈົ້າ. ເບິ່ງແມ້ ໄຟແດງກໍຍັງໄປຢູ່ ລາວເຮົານີ້ຕ້ອງເປັນຈັ່ງຊີ້ນະ ພໍ່ແມ່ພີ່ນ້ອງເອີຍ. ເຮົາກໍບໍ່ຈັກຊິວ່າເນາະ ເວົ້າເຂົາຫຼາຍເຂົາກໍຊິດ່າຫົວຊະຕິບໍ່ເນາະ. ໄຟແດງຢູ່ກໍໄປ ເຮົາກໍ ໂອ້ຍ ເມື່ອຍນຳ ບັດເກີດອຸບັດຕິເຫດມາຫັ້ນຍາກ ຍາກ. ພີ່ນ້ອງ ຜູ້ຫຼັກຜູ້ໃຫຍ່ໃສ່ ພາກັນເອີ້ນກັນມາເບິດ ໃສ່ເສັ້ນໃສ່ສາຍ ບາງຄົນຜູ້ມີເດ້. ເອົາ ປະຕູໄຊ ດຽວແອດມິນເອົາພາບບັນຍາກາດຈັກເລັກຈັກໜ້ອຍໃຫ້ທ່ານຜູ້ຊົມເບິ່ງ ຢູ່ຂ້າງເບື້ອງອັນນັ້ນເນາະ ຂ້າງເບື້ອງສວນທີ່ເພິ່ນເຮັດໃໝ່ຫັ້ນນະເຈົ້າ. ນີ້ງາມເດ້ ມັນກໍງາມເດ້ ແປວ່າບໍ່ອຶກກະທຶກນະ ວຽງຈັນເຮົານີ້ເນາະ. ເອົາ ເຈົ້າທ່ານຜູ້ຊົມ ມື້ນີ້ເຮົາເບິ່ງບັນຍາກາດຢູ່ທີ່ສວນປະຕູໄຊທີ່ເພິ່ນເຮັດໃໝ່ເນາະເຈົ້າ. ເປັນປະຕູໄຊເບື້ອງທີ່ເພິ່ນເຮັດໃໝ່ ສວນປະຕູໄຊຫັ້ນນະເຈົ້າ. ເບິ່ງກໍວ່າມີສະເໜ່ງາມ. ຕົ້ນໄມ້ນີ້ກໍດີແລ້ວ ເພິ່ນບໍ່ເອົາອອກເນາະ ຕົ້ນໄມ້ໃຫຍ່. ນີ້ຄືສີສັນໃນຕອນຄ່ຳຄືນເຈົ້າທ່ານຜູ້ຊົມ ທີ່ສວນປະຕູໄຊ. ສວນປະຕູໄຊເບື້ອງເພິ່ນເຮັດໃໝ່ ເບື້ອງ ຄັນຊິເວົ້າແທ້ໆ ກໍແມ່ນເບື້ອງທາງທິດໃຕ້ເນາະ ເພາະວ່າແມ່ນ້ຳຂອງໄຫຼລົງຈາກເໜືອລົງໃຕ້ຫັ້ນນະເຈົ້າ. ກະມີສັນຍະລັກຂອງອາຊຽນເຮົາພ້ອມຢູ່ໃນນີ້. ຖືວ່າລະອຽດວ່າຊັ້ນຊະ ກໍງາມຢູ່ ແຕ່ວ່າຕັ່ງນີ້ຍັງຢາກໜ້ອຍໂພດເດີເຈົ້າ ຕາມທີ່ເຫັນນີ້ ຢາກໃຫ້ມີວາງເພີ່ມຕື່ມໜ້ອຍ. ສ່ວນຫ້ອງນ້ຳນີ້ໂອເຄແລ້ວ ຫ້ອງນ້ຳນີ້ ມີແຕ່ວ່າຜູ້ຄົນໄປກໍຕ້ອງຮັກສາຄວາມສະອາດຊ່ວຍກັນຫັ້ນແຫຼະເນາະ. ແນວໃດມັນຊິຈົບຊິງາມ ແນວໃດມັນຊິບໍ່ເປັນພະຍາດຕໍ່ເຮົາ ມັນຊິເປັນຕາເຂົ້າອີ່ຫຍັງຕ່າງໆ ເຮົາກໍຊ່ວຍກັນ. ຝາກເຖິງຜູ້ທີ່ວ່າຢູ່ໃນປະເທດລາວທີ່ມາທ່ຽວນີ້ແຫຼະ ຫຼືວ່າຢູ່ໃສກໍຢ່າເນາະ ຖ້າຫາກມາໃຊ້ບໍລິການ ອັນນີ້ກໍເວົ້າເນາະ ດ້ວຍຄວາມຢາກເຫັນ 6 ສ ຕອນນີ້ເຮົາໄດ້ຈັກ ສ ລະ 6 ສ ນີ້. ອັນນີ້ກໍຂໍເວົ້າຄວາມຈິງ ວຽງຈັນເຮົານີ້ບາງບ່ອນຍັງມືດຫຼາຍນະເຈົ້າ. ເຮົາຄວນນະບໍ່ເນາະ ໃສ່ຊະຟືນໄຟນີ້ ຫຼຸດຜ່ອນການເກີດອຸບັດຕິເຫດເດ້. ພົນລະເມືອງເຮົານີ້ແຮງໜ້ອຍເດ້ ຕາຍຕະຫຼອດນະ ລົດຕຳກັນມານະ ຕາຍ. ໂອ້ ມັນມືດແດ່ ຢ່າຊິວ່າບໍ່ມີສ່ວນຮ່ວມເກີດອຸບັດຕິເຫດກັບຟືນກັບໄຟ ມັນມີສ່ວນຮ່ວມ ມັນມືດເດ້ເຈົ້າ. ບວກກັບຄົນເມົາ ຄົນຂີ່ລົດປະໝາດ ຂາດສະຕິເຈົ້າ. ເອົາລະທ່ານຜູ້ຊົມ ນີ້ຖືວ່າເປັນບັນຍາກາດທີ່ແອດມິນເອງກະໄດ້ນຳມາຝາກມາຕ້ອນທ່ານຜູ້ຊົມໃນຄືນຂອງມື້ວັນເສົາ. ຫວັງວ່າທ່ານຜູ້ຊົມຄົງຈະຖືກໃຈ.